ທ່ຽງທຳ, ວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional. ສະບາຍດີ, ຍິນດີຕ້ອນຮັບສູ່ຊ່ອງລາວແວລູ ເຊິ່ງມື້ນີ້ເຮົາຈະພາມາທຳຄວາມເຂົ້າໃຈກ່ຽວກັບຂັ້ນຕອນໃນການປະເມີນມູນຄ່າຊັບສິນວ່າເປັນແນວໃດ. ໂດຍໃນມື້ນີ້ເຮົາໄດ້ຮັບກຽດຈາກທ່ານ ຫຸມພັນ ໄຊຍະລາດ ປະທານບໍລິສັດລາວແວລູ ມາໃຫ້ຂໍ້ມູນ. ເຊີນໄປຕິດຕາມຮັບຊົມນຳກັນເລີຍເຈົ້າ. ມື້ນີ້ຊິມາລົງເລິກຂະແໜງການປະເມີນມູນຄ່າຊັບສິນເນາະ. ສ່ວນລາຍລະອຽດຂອງການປະເມີນມູນຄ່າຊັບສິນຫັ້ນ ມື້ນີ້ແມ່ນຂ້າພະເຈົ້າຈະເຈາະຈົງຢູ່ທີ່ຂັ້ນຕອນການປະເມີນເນາະ, ມາໃຊ້ບໍລິການການປະເມີນນີ້ແມ່ນມີຂັ້ນຕອນແນວໃດແດ່ເນາະ. ກໍມີຢູ່ຫ້າຂັ້ນຕອນງ່າຍໆ. ຂັ້ນຕອນທຳອິດນີ້ກໍແມ່ນວ່າທາງລູກຄ້າຫັ້ນຕ້ອງໄດ້ລະບຸລະອຽດ ໃຫ້ຂໍ້ມູນລະອຽດວ່າຫຼັກຊັບຂອງເຮົາແມ່ນເປັນປະເພດໃດເນາະ, ສົ່ງກັອບປີ້ໃບຕາດິນ, ຈຸດພິກັດ, ຖ້າມີສິ່ງປຸກສ້າງກໍສົ່ງມາຫາພວກເຮົາເນາະ. ອັນນັ້ນເປັນຂັ້ນຕອນທີໜຶ່ງ ແມ່ນສົ່ງຂໍ້ມູນລາຍລະອຽດມາໃຫ້ບໍລິສັດປະເມີນ. ບາດນີ້ຂັ້ນຕອນທີສອງກໍແມ່ນຫຼັງຈາກທີ່ພວກເຮົາໄດ້ຮັບຂໍ້ມູນຈາກທ່ານແລ້ວ, ພວກຂ້າພະເຈົ້າກໍຈະແມ່ນເຮັດໃບສະເໜີລາຄາຄ່າບໍລິການເນາະ, ອັນນີ້ຢູ່ໃນຂັ້ນຕອນທີສອງເນາະ. ຫຼັງຈາກທີ່ຕົກລົງເງື່ອນໄຂຄ່າບໍລິການອີ່ຫຍັງຮຽບຮ້ອຍແລ້ວ, ຂັ້ນຕອນທີສາມກໍແມ່ນວ່າ ເຈົ້າຂອງຫຼັກຊັບຫັ້ນກໍຈະຕ້ອງໄດ້ຊຳລະຄ່າບໍລິການໃຫ້ພວກເຮົາກ່ອນຊະເນາະ, ກ່ອນຊິເຮັດວຽກ. ຊຳລະຄ່າບໍລິການກໍນັບຕັ້ງແຕ່ 3% ເຖິງ 50% ເນາະ. ຫຼັງຈາກນັ້ນກໍແມ່ນວ່າ ຝ່າຍເຈົ້າຂອງກັບຝ່າຍທີມປະເມີນພວກເຮົາກໍແມ່ນນັດກັນຢູ່ຫຼັກຊັບຫັ້ນແຫຼະ ເພື່ອໃຫ້ແນະນຳໃຫ້ພວກເຮົາວ່າ ອັນນີ້ເປັນຫຼັກຊັບຂອງພວກເຮົາເດີ ທີ່ຈະໃຫ້ທ່ານປະເມີນ ຍົກຕົວຢ່າງຫັ້ນນະເນາະ. ເປັນຫຍັງຈຶ່ງການຊີ້ຈຸດ ການບອກຫຼັກຊັບນີ້ໂດຍຕົວແທນເຈົ້າຂອງ ຫຼືວ່າເຈົ້າຂອງເອງ ມັນເປັນສິ່ງສຳຄັນ ແມ່ນເພື່ອຫຼີກລ່ຽງການປະເມີນຊັບສິນຜິດຕອນ. ຫຼັງຈາກທີ່ເບິ່ງກວດຫຼັກຊັບຮຽບຮ້ອຍແລ້ວເນາະ, ທັງນອກທັງໃນ ພວກເຮົາກໍໄປເກັບສະເກັດອີ່ຫຍັງລະອຽດເນາະ, ສະເກັດຮູບພາບລະອຽດແລ້ວ ແລ້ວກະພວກເຮົາກໍໄປເກັບເຊີເວຕະຫຼາດຕໍ່ເນາະ. ອັນນັ້ນເປັນວຽກພາຍໃນ ພວກເຮົາໄປເຊີເວ ໄປເຊັກຂໍ້ມູນ ໄປເຊັກກັບຫຼັກຊັບທີ່ອ້ອມແອ້ມເຂດນັ້ນວ່າ ເຂົາເຈົ້າຊື້ຂາຍກັນລ່າສຸດແມ່ນລາຄາຢູ່ທີ່ເທົ່າໃດ, ໄປເຊັກກັບນາຍບ້ານເນາະວ່າ ດິນເຂດນີ້ເຂົາເຈົ້າຊື້ຂາຍກັນຈັ່ງໃດ. ອັນນີ້ແມ່ນຂັ້ນຕອນການເຮັດວຽກພາຍໃນພວກເຮົາ. ຫຼັງຈາກທີ່ພວກເຮົາເຮັດວຽກພາກສະໜາມຮຽບຮ້ອຍແລ້ວ ແລ້ວກໍພວກເຮົາກໍເອົາໃບຕາດິນຂອງລູກຄ້າຫັ້ນເນາະ ໄປກວດກັບພະແນກຊັບວ່າ ເຮືອນຫຼັງນີ້ນີ້ນະ ເຮົາໄດ້ໄປຄ້ຳຢູ່ໃສບໍ່ ມັນໄປຄາໃບຕາດິນໄປມັດຈຳຢູ່ໃສບໍ່ເນາະ. ທາງພະແນກທີ່ດິນເພິ່ນກໍຈະມີຂໍ້ມູນເຫຼົ່ານີ້ເນາະ. ໂຕນີ້ນີ້ກໍເປັນໜຶ່ງໃນຂໍ້ມູນທີ່ພວກເຮົາຈະຕ້ອງໄດ້ຂຽນໃສ່ລາຍງານຫັ້ນ ເພື່ອສະເໜີໃຫ້ກັບລູກຄ້າຫັ້ນເນາະ. ຫຼັງຈາກທີ່ໄດ້ຂໍ້ມູນເຫຼົ່ານີ້ມາຄົບແລ້ວ ພວກເຮົາກໍຈະໃຊ້ເວລາປະມານ 2 ຫາ 3 ວັນໃນການຂຽນບົດປະເມີນແບບ comprehensive report ຫັ້ນເນາະ, ໃຊ້ເວລາປະມານ 2 ຫາ 3 ວັນຕໍ່ຫຼັກຊັບ. ຫຼັງຈາກນັ້ນກະສົ່ງບົດລາຍງານ ແລ້ວກະລູກຄ້າກະຊຳລະຄ່າໃຊ້ຈ່າຍທີ່ຍັງເຫຼືອຫັ້ນເນາະ. ຫວັງວ່າຂໍ້ມູນທີ່ຂ້າພະເຈົ້າມາແລກປ່ຽນນີ້ ກະຈະເຮັດໃຫ້ບັນດາທ່ານຜູ້ຊົມເຂົ້າໃຈເນາະ. ກະຄິດວ່າຖ້າຫາກທ່ານມີວຽກເລື່ອງປະເມີນ ກະຢ່າລືມບໍລິສັດລາວວາລູເດີ, ບໍລິການໃຫ້ທ່ານຢ່າງວ່ອງໄວ, ທັນໃຈ, ມືອາຊີບ ແລະ ທ່ຽງທຳໃນຄຸນຄ່າ. ດຽວພົບກັນໃນຄລິບຕໍ່ໄປ. ສະບາຍດີ. ຂ້າພະເຈົ້າ ຫຸມພັນ ໄຊຍະລາດເນາະ, ມື້ນີ້ຂ້າພະເຈົ້າຂໍມາແຈ້ງຂ່າວດີ ຜູ້ທີ່ກຳລັງຊອກວຽກເຮັດງານທຳເນາະ. ໃນກຸ່ມຂອງບໍລິສັດຂອງຂ້າພະເຈົ້ານີ້ ຕ້ອງການພະນັກງານຈຳນວນຫຼາຍ ຕັ້ງແຕ່ພຸ້ນແຫຼະ ລະດັບແມເນເຈີ, ລະດັບຜູ້ຊ່ວຍ ແລ້ວກະລະດັບວິຊາການ. ສະນັ້ນ ນ້ອງໆທີ່ຕ້ອງການທ້າທາຍຄວາມສາມາດຂອງຕົວເອງ, ເດີນທາງກ້າວສູ່ຄວາມສຳເລັດຮ່ວມກັບຂ້າພະເຈົ້າ ກໍແມ່ນວ່າເຊີນເລີຍ ສະໝັກມາທີ່ຕາມເບີໂທຕາມກ້ອງນີ້ເນາະ. ດຽວພົບກັນກັບຂ້າພະເຈົ້າເດີ ທີ່ບ້ານໂພນທັນ ໃນກຸ່ມບໍລິສັດຂອງຂ້າພະເຈົ້າ.